ກະມີ FC ຫຼາຍໆຄົນເນາະ ທີ່ຄອມເມັນມາວ່າ ມາເຮັດງານຢູ່ຝັ່ງໄທ ກະຢາກໄປທຸກຄົນ. ຊ່ວງນັ້ນນະ ຂ້ອຍເຮັດພາສປອດລຽບຮ້ອຍເນາະ ປີ 2023 ຂ້ອຍເຮັດໃບສະປອດ ກໍວ່າຊິໄປເຮັດງານຢູ່ໄທຫັ້ນແຫຼະ ແຕ່ວ່າບັດນີ້ຂ້ອຍຄິດທົບທວນເນາະ ຄິດເລື່ອງຄອບຄົວນີ້ແຫຼະເນາະ. ເຫດຜົນທີ່ເຮົາບໍ່ຢາກໄປກໍເພາະນັ້ນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກະຊິພາທຸກຄົນໄປເບິ່ງດິນບລັອກທີ່ເຮົາຊື້ມາທຸກຄົນເອີຍ. ຊື້ມາກະປະມານ 800 ນີ້ແຫຼະ 800 ກ້ອນ ບໍ່ຮອດພັນທຸກຄົນ. ກໍວ່າຊິຊື້ຮອດພັນຢູ່ ແຕ່ຢ້ານມັນເຫຼືອ ຢ້ານມັນເຫຼືອຫຼາຍເນາະ ເພາະວ່າເຮືອນເຮົາເຮັດກະມັນບໍ່ກວ້າງປານໃດນະ ປະມານ 4 ຄູນ 5 ນີ້ແຫຼະທຸກຄົນ. ກໍເລີຍເອົາແປດກ້ອນເນາະ ແຕ່ວ່າມັນແພງໂພດທຸກຄົນ ກ້ອນໜຶ່ງຫັ້ນ 4,500 ເນາະ ກະບໍ່ໄດ້ແພງປານໃດອັນນັ້ນ ແຕ່ຄ່າສົ່ງ ຄ່າສົ່ງນະ ມັນແພງໂພດທຸກຄົນ. ເຮົາຫັ້ນໃຫ້ເຈົ້າຂອງຮ້ານສົ່ງໃຫ້ເນາະ ໃຫ້ກ້ອນລະ 5,000 ກີບ ເຈົ້າຂອງຮ້ານຫັ້ນບໍ່ຍອມໄປສົ່ງໃຫ້ເຮົາຊ້ຳທຸກຄົນ. ຢາກໄດ້ກ້ອນໜຶ່ງຫັ້ນ 7,000 8,000 ເນາະ ເຮົາກໍບໍ່ມີເງິນແຫຼະບັດນີ້ເນາະ. ແລ້ວບັດນີ້ຫັ້ນ ເຮົາກໍໂທຫາອີກຄົນທີ່ວ່າເຂົາເຈົ້າມາຊື້ມັນແຖວບ້ານເຮົານີ້ເນາະ ແລະຕອນເຂົາໄປເອົາມັນຢູ່ບ້ານເຮົານະ ເຮົາໃຫ້ຊື້ດິນບລັອກໃຫ້ເຮົາເລີຍ ຖືແກ່ດິນບລັອກໃຫ້ເຮົາເລີຍນະ. ບັດນີ້ກໍເວົ້າລາຄາແຫຼະ ຖາມເລື່ອງລາຄາເນາະ. ບັດນີ້ເພິ່ນຖາມວ່າ ເຈົ້າຊິເອົາຫຼາຍສ່ຳໃດ? ເຮົາກໍເວົ້າວ່າ ເຮົາຊິເອົາ 1,000 ແຕ່ເກົ່າເນາະ ແຕ່ເກົ່າວ່າເຮົາຊິວ່າຊິເອົາ 1,000 ກ້ອນ ແລ້ວເພິ່ນເວົ້າວ່າ ເຮົາຊິເອົາ 2 ລ້ານ ຄ່າໄປສົ່ງດິນບລັອກໃຫ້ເຮົາ 2 ລ້ານ. ແລ້ວບັດນີ້ເຮົາກໍບອກວ່າ ເອົາ ອ້າຍໄປເອົາມັນຕົ້ນຢູ່ບ້ານນ້ອງແລ້ວ ອ້າຍກໍແກ່ໃຫ້ນ້ອງເລີຍ. ເຮົາຫັ້ນໃຫ້ປະມານ 700,000 800,000 ນີ້ແຫຼະທຸກຄົນເອີຍເນາະ ເພາະວ່າຕອນໄປແຕ່ບ້ານດົງຫັ້ນກໍໄປລ້າໆເນາະທຸກຄົນ ແລ້ວເຮົາກໍຂໍໃຫ້ເພິ່ນແກ່ໃຫ້ເຮົາເລີຍນະ. ແລ້ວເພິ່ນເວົ້າວ່າ ເພິ່ນກໍຫຼຸດລາຄາອີກ ລ້ານຫ້າ. ຂ້ອຍກໍບອກວ່າ ຢ່າແຫຼະ ນ້ອງກໍບໍ່ມີເງິນຄືກັນເນາະ. ແລ້ວບັດນີ້ແຫຼະ ກະຄົນຢູ່ບ້ານນາຫໍເນາະ ທີ່ແກ່ມາໃຫ້ນະ ເພິ່ນກໍບໍ່ເອົາແພງດອກ ປະມານລ້ານໜຶ່ງ ເອົາໃຫ້ເນາະ ເອົາໃຫ້ເພິ່ນແກ່ນະ ລ້ານໜຶ່ງ. ຕອນນີ້ກະດິນບລັອກຮອດເຮືອນລຽບຮ້ອຍແລ້ວທຸກຄົນ. ມາ ດຽວຊິພາທຸກຄົນໄປເບິ່ງເນາະ ແລະກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ແດ່. ຖ້າບໍ່ມີທຸກຄົນນັ້ນທີ່ເປັນກຳລັງໃຈໃຫ້ນະ ຊິບໍ່ມີແຮງແລ້ວທຸກຄົນເອີຍ ເພາະວ່າຊ່ວງນີ້ນະ ຍອດວິວກໍຕົກ ຕົກເນາະ ບໍ່ມີຮອດຍອດວິວຊ້ຳທຸກຄົນ. ຊິເຮັດແນວໃດກະຈັກຊິເຮັດຈັ່ງໃດທຸກຄົນເອີຍ ເວລາເຮົາຖ່າຍຄລິບແລ້ວມັນບໍ່ມີຍອດວິວນະ ຈັກຊິເຮັດວິທີໃດນະ ຈັ່ງມີຍອດວິວ. ກໍບໍ່ຂໍຫຍັງຫຼາຍດອກທຸກຄົນ ຍອດວິວນະ ຂໍແຄ່ 2,000 4,000 ຄົນເບິ່ງກໍພໍແລ້ວທຸກຄົນ. ແຕ່ນີ້ນະບໍ່ມີເລີຍທຸກຄົນ ຈັກຊິເຮັດວິທີໃດເນາະ. FC ທ່ານໃດທີ່ວ່າ ກໍຂໍໃຫ້ FC ທຸກຄົນໃຫ້ຄຳແນະນຳແດ່ ເຮັດວິທີໃດໃຫ້ມີຍອດວິວໃຫ້ປັງທຸກຄົນເນາະ ພໍໄດ້ມີເງິນສ້າງບ້ານນີ້ແຫຼະທຸກຄົນເອີຍເນາະ. ທີ່ເຮົາຊື້ດິນບລັອກກະບໍ່ແມ່ນຈາກເງິນເຮົາເອງດອກເນາະທຸກຄົນ ກະເງິນ FC ນີ້ແຫຼະເນາະ ເງິນພີ່ FC ຢູ່ຝັ່ງໄທ ແຕ່ເພິ່ນຫັ້ນຢູ່ຕ່າງປະເທດ ເຮົາລືມແລ້ວວ່າເພິ່ນຢູ່ໃສເນາະ. ເພິ່ນໂອນເງິນຕອນນັ້ນຫັ້ນແຫຼະ 10,000 ເນາະ ແລະເຮົາກໍຊື້ດິນບລັອກຫັ້ນແຫຼະທຸກຄົນເອີຍເນາະ ທີ່ເພິ່ນຊ່ວຍເຮົາທຸກຄົນ. ກະ ເພິ່ນກະເອັນດູເຮົານີ້ແຫຼະທຸກຄົນເອີຍ. ເຫັນເຮືອນເຮົາໃກ້ຊິພັງຊິເພແລ້ວທຸກຄົນເນາະ ແລ້ວກະໂອນເງິນມາໃຫ້ເຮົາ 10,000 ເຮົາກະເລີຍຊື້ດິນຈີ່ເນາະ ບໍ່ແມ່ນ ຊື້ດິນບລັອກ ວ່າຊິເຮັດເຮືອນຫັ້ນແຫຼະທຸກຄົນເອີຍ. ກະເຮັດໄປເທື່ອລະນິດເທື່ອລະໜ້ອຍຫັ້ນແຫຼະທຸກຄົນ. ຖ້າວ່າຊິຊື້ບາດດຽວກະບໍ່ມີເງິນເນາະ. ມາທຸກຄົນ ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນ. ນີ້ ເບິ່ງສະພາບເຮືອນເຮົາທຸກຄົນເດີ. ທາງນີ້ນະແຮງໜັກ ເວລາເຮົາອັດປະຕູເນາະ ນີ້ອັດປະຕູເຮືອນເຮົານີ້ນະ ເຮົາຕ້ອງໄດ້ເອົາໄມ້ໂຕນີ້ ອັນນີ້ກະໄປແລ້ວ. ມັນເລີ່ມຊິບໍ່ຢູ່ແລ້ວ ປວກເອົາໄປໝົດແລ້ວ. ແດດ ແດດອີ່ຫຼີໄດ໋ທຸກຄົນເອີຍເນາະ. ດິນບລັອກເຮົາ 800 ກ້ອນ 800 ກ້ອນນີ້ກະປະມານ 3,600,000 ທີ່ເຮົາຊື້ທຸກຄົນເນາະ ແລ້ວກະຈ້າງໃຫ້ເຂົາເຈົ້າແກ່ກະລ້ານໜຶ່ງ ກະປະມານ 4,600,000 ເນາະ ແລ້ວກະໃຫ້ເຂົາເຈົ້າທີ່ເອົາລົງຈາກລົດຫັ້ນນະ ກະຊື້ນ້ຳຫວານໃຫ້ເຂົາກິນຫັ້ນແຫຼະເນາະທຸກຄົນ. ຕອນນັ້ນເຮົາເອົາໄວ້ຢູ່ພຸ້ນເນາະ ເອົາໄວ້ຢູ່ພຸ້ນນະ ແລ້ວບັດນີ້ກະໃຫ້ເຂົາແກ່ມານີ້ອີກນະ ໃຫ້ເຂົາເອົາໄວ້ບ່ອນນີ້ອີກ ກະຈ້າງອີກເນາະ ຄົນລະ 50,000 ທຸກຄົນ ກະເບິດ 100,000 ແຫຼະ. ຜູ້ດຽວນະ ມັນບໍ່ໄຫວຄືກັນທຸກຄົນເນາະ. ກະປະມານຊ່ຳນີ້ແຫຼະ ບໍ່ຮູ້ວ່າຊິພໍຫຼືບໍ່. ອັນນີ້ນະທຸກຄົນ ເຮົາຕັດສິນໃຈຖືກບໍ່ທຸກຄົນ ຫຼືວ່າຜິດຫັ້ນນະ ທີ່ເຮົາຢາກສ້າງບ້ານນະ ໂດຍທີ່ເຮົາບໍ່ມີເງິນຫັ້ນນະທຸກຄົນເນາະ. ຄວາມຢາກໄດ້ຂອງເຮົານີ້ແຫຼະເນາະທຸກຄົນ ບໍ່ມີເງິນພັດຄຶດຢາກໄດ້ບ້ານຫັ້ນນະ. ຖ້າວ່າໄດ້ເງິນເດືອນຈາກຢູທູບຫັ້ນ ເດືອນລະ 1,500,000 ເນາະ ຫຼືວ່າ 2,000,000 ນີ້ກະໂອເຄຢູ່ທຸກຄົນ. ອັນນີ້ນະມັນບໍ່ໄດ້ທຸກຄົນເອີຍ. ຕອນຖ່າຍຄລິບນະ 3 ເດືອນ 4 ເດືອນຫັ້ນໄດ້ປະມານ 1,800,000 1,900,000 ນີ້ແຫຼະ 3 ເດືອນນັ້ນນະ. ຄ່າເນັດກະຍັງເບິດຄ່າເນັດຫັ້ນແຫຼະທຸກຄົນເນາະ. ອັນນີ້ນະ ຖ້າພີ່ຈາກຝັ່ງໄທນະ ຄືຊິບໍ່ມີດອກດິນບລັອກນີ້ເນາະ. ນີ້ ແລ້ວກະນີ້ ໄມ້ທີ່ເຮົາເລື່ອຍນະ ແລະ ຕອນນັ້ນເຂົາເຈົ້າເລື່ອຍນະ ມັນຍັງດິບຢູ່ເນາະທຸກຄົນ. ເຂົາເອີ້ນຫຍັງອະ ຍັງບໍ່ທັນ ເຂົາເອີ້ນຫຍັງອະ ແລະ ມັນກະຈະເປັນແບບນີ້ແຫຼະທຸກຄົນເນາະ. ແລະ ເຮົາກະເອົາອອກແຕ່ນັ້ນ ແລ້ວກະມາຕາກແດດກ່ອນເນາະ ແຕ່ວ່າຝົນຕົກຫ້າມເບິດແລ້ວ. ຕາກແດດໃຫ້ມັນແຫ້ງກ່ອນ ມັນຈະບໍ່ເນົ່າບໍ່ເປື່ອຍທຸກຄົນ. ເລື່ອຍໄມ້ນີ້ກະເບິດ 3,800,000 ເນາະ ຈ້າງເຂົາເຈົ້ານະ ທັງເລື່ອຍທັງແກ່ຮອດເຮືອນນີ້ເນາະ ແມັດລະ 20,000 ເຂົາເອົານະ. ໄມ້ກະປະມານນີ້ແຫຼະ. ເຮີ້ຍ ຄິດໄປຄິດມາລະເມື່ອຍທຸກຄົນ ເມື່ອຍເນາະ. ການທີ່ເຮົາເຮັດເຮືອນນີ້ນະ ມັນກະບໍ່ງ່າຍເລີຍທຸກຄົນ. ຖ້າວ່າເປັນຜູ້ຊາຍແບບເຂົາເຮັດເອງເນາະ ຊື້ມາຄົບແລ້ວກະເຮັດເອງຫັ້ນນະ ມັນກະໄຄແນ່ທຸກຄົນ. ອັນນີ້ເຮົາຕ້ອງໄດ້ຈ້າງທຸກຢ່າງຫັ້ນນະເນາະ ສ້າງເຮືອນສ້າງຫຍັງເຮົາຕ້ອງຈ້າງເນາະ. ແຕ່ຊື້ເຂົາໄປສົ່ງຫັ້ນກະໄຄ ອັນນີ້ເຮົາຕ້ອງໄດ້ຈ້າງຄ່າສົ່ງອີກທຸກຄົນ. ຄິດໄປກະແບບວ່າ ໂອ້ຍ ທຸກຄົນ ຫຼາຍເນາະ. ຄືໄມ້ຫັ້ນໄດ້ແລ້ວ ດິນບລັອກນີ້ກະໄດ້ແລ້ວ. ບັດນີ້ຫັ້ນ ເຮົາຕ້ອງໄດ້ຊື້ເສົາອີກທຸກຄົນ ເສົາເຮືອນເນາະ. ຊື້ເສົາເຮືອນແລ້ວກະໃຫ້ເຂົາແກ່ອີກຈັກເທົ່າໃດ ໜ້າຈະແມ່ນ 6,000,000 7,000,000 ພຸ້ນແຫຼະເນາະ. ແລ້ວກະຊື້ປູນ ຊື້ແຮ່ ຊື້ ເອີ້ນຫຍັງອະ ຊື້ກ້ອນຫີນນ້ອຍໆຫັ້ນເນາະ ຊື້ເຫຼັກ ຊື້ສັງກະສີ ຈ້າງຄ່າຊ່າງອີກ ວ່າທຸກຄົນ ຖ້າລວມໆແລ້ວກະຫຼາຍເຕີບເນາະ. ຖ້າວ່າໄດ້ອັນ 100 ລ້ານ 100 ລ້ານ ຫຼືວ່າ 70-80 ລ້ານນີ້ແຫຼະທຸກຄົນ ມັນໜ້າຈະແລ້ວເຮືອນນະ. ແຕ່ວ່າຕອນນີ້ບໍ່ມີຈັກກີບ ຄິດໄປແຫຼະ. ໂອ້ຍ ທຸກຄົນ ເຮົາຄິດຖືກຫຼືເຮົາຄິດຜິດທຸກຄົນ ທີ່ເຮົາຢາກສ້າງບ້ານນະເນາະ. ເຮົາອັນຖາມອັນຄົນອັນບ້ານລະເດືອງນອງເນາະ ເພິ່ນເຮັດອັນເຮືອນໂມເດີນນີ້ແຫຼະ ກະບໍ່ກວ້າງ ໜ້າຈະແມ່ນອັນ 4 ຄູນ 7 ເນາະ ແຕ່ເພິ່ນຫັ້ນບໍ່ໃສ່ອັນດິນບລັອກເບິດເດ້ເນາະ ໃສ່ແຕ່ພຽງແອວດິນບລັອກນີ້ນະ ແລະຂຶ້ນເທິງຫັ້ນກະແມ່ນອັນຝາກະແຕະເຮົານີ້ແຫຼະເນາະ ແຕ່ເພິ່ນເຮັດເອງເນາະ. ແລະເຮົາກະຖາມວ່າ ເຈົ້າເບິດເຮັດເຮືອນນີ້ປະມານເທົ່າໃດ? ເພິ່ນວ່າ 70-80 ນີ້ແຫຼະ. ໂອ້ ເຮົາຄິດວ່າ ເອົ້າ ຖ້າສົມມຸດເຮົາຈ້າງເຂົານີ້ເດ ຊິເບິດສ່ຳໃດທຸກຄົນ? ກະເຮັດຈັ່ງໃດທຸກຄົນ? ໃນເມື່ອຄິດວ່າຢາກເຮັດແລ້ວເນາະ ເຖິງວ່າມັນບໍ່ໄດ້ກະຢ່າເນາະ. ເຮີ້ຍ ເມື່ອຍ ຄິດໄປລະປວດສະໝອງເນາະ. ເຮັດຈັ່ງໃດໃຫ້ເຮືອນໃຫ້ມັນໄດ້ທຸກຄົນ? ເຂົ້າກະເບິດແລ້ວເນາະ ເຂົ້າກິນກະບໍ່ມີແລ້ວທຸກຄົນ ຍັງແຕ່ສອງເປົານີ້ແຫຼະເຂົ້າກິນ. ຄືມື້ນີ້ຫັ້ນແມ່ວ່າຊິອອກເຊໂປນເນາະ ໄປເຊໂປນໄປສີດຢາລາວຫັ້ນແຫຼະ ລາວສີດເທື່ອໜຶ່ງກະ ລາວວ່າ ໂອ້ ຮູ້ສຶກວ່າມັນຫາຍແລ້ວ ມັນບໍ່ຄັນແລ້ວເນາະ ກະພໍໄດ້ຢູ່ໄດ້ນະທຸກຄົນ. ລາວວ່າຊິໄປສັກຕື່ມອີກເນາະ ໄປສີດຢາຕື່ມອີກ ແລ້ວເຮົາກະເອົາໃຫ້ແມ່ເງິນຫັ້ນປະມານ 600,000 ໃຫ້ແມ່ຊື້ເຂົ້າເປົາໜຶ່ງເນາະ. ກະມີ FC ຫຼາຍໆຄົນເນາະ ທີ່ອັນຄອມເມັນມາວ່າ ມາເຮັດງານຢູ່ຝັ່ງໄທ ກະຢາກໄປທຸກຄົນ. ຊ່ວງນັ້ນນະ ຂ້ອຍເຮັດພາສະປອດລຽບຮ້ອຍເນາະ ປີ 2023 ຂ້ອຍເຮັດໃບສະປອດ ກະວ່າຊິໄປເຮັດງານຢູ່ໄທຫັ້ນແຫຼະ ແຕ່ວ່າຖ້າວ່າຄອບຄົວທີ່ວ່າ ອັນ ເອີ້ນຫຍັງ ອຸດົມສົມບູນເນາະ ອຸດົມສົມບູນນະ ຢູ່ກັນແບບອົບອຸ່ນຫັ້ນນະ ກະໄຄທຸກຄົນ. ເຮົາໄປ ຄອບຄົວຢູ່ ອັນ ພໍ່ແມ່ຢູ່ບ້ານ ກະມີຄົນເບິ່ງແຍງດູແລ ຖ້າວ່າມີອ້າຍເນາະ ຂ້ອຍໜ້າຈະໄປແລ້ວທຸກຄົນ. ອັນນີ້ນະ ບໍ່ມີໃຜທຸກຄົນ ມີແຕ່ແມ່ກັບ ອັນ ກັບພໍ່ເນາະ ແລະກະນ້ອງຊາຍ. ນ້ອງຊາຍກະຄືທຸກຄົນໄດ້ເຫັນຫັ້ນແຫຼະ ແກ້ມບວມແບບນີ້ນະເນາະ. ສ່ວນພໍ່ກະແບບວ່າຄົນນັ້ນສະຕິບໍ່ຄ່ອຍດີນະເນາະທຸກຄົນ. ພໍ່ເຮົາຫັ້ນຕາຍສອງເທື່ອແລ້ວ ຕາຍແລ້ວຟື້ນ ແລະບັດນີ້ເຮັດໃຫ້ຄວາມຈຳເສື່ອມທຸກຄົນ ເຮັດໃຫ້ຄວາມຈຳເສື່ອມ ກະບໍ່ຮູ້ຫຍັງຫັ້ນນະທຸກຄົນ. ເຖິງວ່າບໍ່ມີເຂົ້າກິນ ເຖິງວ່າເຈັບເປັນ ກະບໍ່ຮູ້ວ່າຊິຮັກສາແບບໃດຫະ. ຖ້າວ່າອຶດເຂົ້າກິນນະ ບໍ່ຮູ້ວ່າຊິເຮັດແບບໃດໃຫ້ໄດ້ເງິນນະເນາະ. ມີແຕ່ແມ່ທີ່ວ່າຫາເງິນ ຫາເງິນເນາະ ແລ້ວກະເບິ່ງແຍງໃນຄອບຄົວນະ. ສົມມຸດຖ້າແມ່ບໍ່ສະບາຍ ຖ້າວ່ານ້ອງບໍ່ສະບາຍ ພໍ່ເຮົາກະບໍ່ຮູ້ວ່າຊິໄປປິ່ນປົວຢູ່ໃສຫັ້ນນະທຸກຄົນ. ມີແຕ່ແມ່ ແລະເຮົາຄິດວ່າຖ້າວ່າແມ່ເຮົາບໍ່ປ່ວຍຫັ້ນນະ ແລະພໍ່ເຮົາຊິເຮັດຈັ່ງໃດທຸກຄົນ? ເຮົາກະຮູ້ເບິດແລ້ວເນາະ ອັນທີ່ພໍ່ເຮົາຫັ້ນນະ ເຮົາຮູ້ເບິດທຸກຄົນ. ເຮົາກະເລີຍຕັດສິນໃຈວ່າບໍ່ໄປ ເຖິງວ່າທຸກຍາກກະຢູ່ນີ້ແຫຼະ ເຖິງວ່າຄວາມຝັນເຮົາຢາກໄດ້ທຸກຄົນ ກະຢ່າເນາະ ປ່ອຍວາງຊະ. ກະແບບ ຄືພໍ່ເຮົານະ ກະເຮັດ ຖ້າຊວນໄປເຮັດ ໄປທາງໄຮ່ ເຮັດໄຮ່ນະ ເຮັດໄຮ່ເຮັດສວນໄປ. ຖ້າເຮົາຊວນເດ້ ຖ້າເຮົາບໍ່ຊວນເພິ່ນກະບໍ່ໄປຄືກັນທຸກຄົນ. ແບບວ່າລາວເປັນອັນຄວາມຈຳເສື່ອມເນາະ ແລ້ວກະບໍ່ຮູ້ແບບ ກະຄືແບບວ່າເວລາພໍ່ເຮົາເຮັດວຽກຫັ້ນນະເນາະ ບາງເທື່ອກະມີພາໄປຕັດໄມ້ຢູ່ນັ້ນຢູ່ນີ້ ຖ້າວ່າວາງພານັ້ນນະ ບໍ່ຮູ້ເລີຍ ພາໃນເຮືອນນະເສຍຈັກເທົ່າໃດອັນແຫຼະທຸກຄົນ. ແມ້ແຕ່ໝວກໃນຫົວຫັ້ນ ຖ້າວ່າວາງໄວ້ກະບໍ່ຮູ້ ຫາຍໄປ ລືມເນາະ. ພໍ່ເຮົາກໍແບບນັ້ນແຫຼະທຸກຄົນເອີຍ. ເຫດຜົນທີ່ເຮົາບໍ່ຢາກໄປກໍເພາະນັ້ນເນາະ. ຖ້າວ່າພໍ່ເຮົາກໍແບບວ່າ ກໍຄືຄົນປົກກະຕິນີ້ແຫຼະ ເຮົາກໍຄືຊິໄປແຫຼະທຸກຄົນ. ຖ້າເຮົາໄປແຕ່ຕອນນັ້ນນະ ຕອນນີ້ຫັ້ນໜ້າຈະຄວາມຝັນເຮົາເປັນຈິງແລ້ວ. ບໍ່ຄ່ອຍໄດ້ຖ່າຍດອກນ້ອງຂ້ອຍນະ. ຖ້າຂ້ອຍຖ່າຍໄປແລ້ວ ແລະມີ FC ເວົ້າຫັ້ນ ແນວນັ້ນແນວນີ້ແຫຼະ ຂ້ອຍຄິດຫຼາຍແລ້ວບັດນີ້ເນາະ ຂ້ອຍຄິດຫຼາຍນະ ຂ້ອຍກໍເລີຍບໍ່ຄ່ອຍຖ່າຍປານໃດນ້ອງຂ້ອຍນະ ປ່ອຍວາງ. ມາທຸກຄົນ ດຽວເຮົາຊິພາທຸກຄົນໄປເທິງເຮືອນ ໄປເບິ່ງເຂົ້າຂອງເຮົາວ່າມັນຫຼາຍສ່ຳໃດທຸກຄົນເອີຍເນາະ. ມາທຸກຄົນ ດຽວເຮົາຊິມາຂຶ້ນເບິ່ງເຂົ້າກ່ອນ ວ່າມັນຫຼາຍບໍ່. ນີ້ ກະປະມານສ່ຳນີ້ແຫຼະທຸກຄົນເນາະ ເຂົ້າປະມານສ່ຳນີ້ແຫຼະ ຍັງເຫຼືອສອງເປົາເນາະ ພັດເຮົາພັດແລ້ວ ໃຫ້ແກບມັນອອກຫັ້ນນະທຸກຄົນ ແກບມັນອອກ ອີ່ຫຍັງມັນອອກກັນ ມັນຍັງເຫຼືອສອງເປົາຫັ້ນແຫຼະ ປະມານນັ້ນເນາະ. ນີ້ເຫັນບໍ່ທຸກຄົນ ປະມານສ່ຳນີ້ແຫຼະ. ເອີຍ ປົກກະຕິຫັ້ນເຂົ້າເບິດຫັ້ນປະມານເດືອນ 7 ເດືອນ 8 ທຸກຄົນ ແຕ່ວ່າປີນີ້ແຮງໜັກເນາະ ເນາະ ເບິດແຕ່ຍາມນີ້ຫັ້ນນະ. ແຕ່ເກົ່າຫັ້ນເບິດຊ່ວງອັນເຮັດໜໍ່ໄມ້ແຫ້ງເນາະ ກະຍັງໄຄທຸກຄົນ ເຮັດໜໍ່ໄມ້ແຫ້ງ ຂາຍໜໍ່ໄມ້ແຫ້ງກະຊື້ເຂົ້າກິນເນາະ. ແດດແທ້ແດດວ່າເດ້ເນາະ ແດດແລ້ວກໍຮ້ອນພ້ອມ. ປະມານສ່ຳນັ້ນແຫຼະທຸກຄົນເນາະ ຍັງອີກປະມານສອງເປົານີ້ແຫຼະເບິດ. ມື້ນີ້ກະແມ່ວ່າຊິໄປອັນເຊໂປນ ກະໃຫ້ແມ່ຊື້ອັນເປົາໜຶ່ງເນາະ. ຂ້ອຍເບິ່ງເຂົ້າມື້ນັ້ນນະ ຂ້ອຍຕົກໃຈ ເຂົ້າເບິດ ຂ້ອຍຕົກໃຈເນາະ. ເຮືອນກໍຢາກໄດ້ ພັດເງິນບໍ່ມີຈັກກີບ. ເອີ ຄົນເຮົານີ້ເນາະ ຝັນ ໂອ້ຍ ຝັນກໍໄດ້ແຕ່ຝັນຫັ້ນແຫຼະທຸກຄົນ. ກໍບໍ່ຮູ້ວ່າເຮືອນຫຼັງນີ້ຫັ້ນຊິແລ້ວປີໃດຫັ້ນນະເນາະ. ເຮັດຫັ້ນຮອດໃສທຸກຄົນ ຖ້າບໍ່ມີເງິນແທ້ກໍມີແຕ່ໄມ້ກັບອັນນີ້ແຫຼະ. ກໍຄືອັນເສົາເຮືອນເຮົາຖາມແລ້ວທຸກຄົນ ເສົາເຮືອນທີ່ອັນເຂົາຂາຍເນາະ ເຂົາຂາຍນະ ແມັດໜຶ່ງ 250,000 ເຂົາຢາກໄດ້ທຸກຄົນ ແມັດໜຶ່ງ 250,000 2 ແມັດກະ 500,000 4 ແມັດກະລ້ານໜຶ່ງ. ຖ້າວ່າຄ່າສົ່ງອີກເດ ເທົ່າໃດບໍ່ຮູ້. ໂອ້ຍ ເນາະ ບໍ່ເວົ້າຫຼາຍທຸກຄົນ ຈັ່ງໃດກະໄປເບິ່ງນຳກັນຫັ້ນແຫຼະທຸກຄົນ ວ່າມັນຊິໄດ້ບໍ່ປີນີ້ນະ. ເຮົາວ່າຊິເຮັດປີນີ້ຫັ້ນແຫຼະ ໃຫ້ມັນແລ້ວທຸກຄົນ ບໍ່ຮູ້ວ່າຊິແລ້ວຫຼືບໍ່. FC ທ່ານໃດມີເງິນກະຂໍໃຫ້ຢືມແດ່ເດີ ຈັກ 100,000 ບາດ. ຈັ່ງໃດກໍຂໍໃຫ້ທຸກຄົນຝາກເປັນກຳລັງໃຈໃຫ້ແດ່ເດີ. ຝາກໃຫ້ທຸກຄົນສ້າງຄວາມຝັນໃຫ້ເປັນຈິງແດ່. ເຮົາຢາກຂໍຄຳແນະນຳຈາກທຸກຄົນເນາະ ເລື່ອງທີ່ເຮັດຄລິບນີ້ແຫຼະທຸກຄົນ ໃຫ້ເຮົາເຮັດແບບໃດໃຫ້ມີຍອດວິວເນາະ ຂໍແນະນຳແດ່. ນະນຳເຮົາແດ່ເດີ. ເຮົາກະບໍ່ຮູ້ດອກທຸກຄົນ ບາງເທື່ອກະເວົ້າແບບບໍ່ຖືກໃຈ ບໍ່ຖືກຫຍັງຫັ້ນແຫຼະທຸກຄົນ ເຮົາກະຕ້ອງຂໍໂທດຂໍອະໄພນຳເນາະ ເພາະວ່າເຮົາກະບໍ່ຮູ້ຫັ້ນແຫຼະທຸກຄົນ. ໜຶ່ງມາກະເຮົາແບບເປັນຄົນແບບຕະຫຼົກແດ່ເນາະ ບາງເທື່ອກະເວົ້າໄປເລື້ອຍເປື່ອຍຫັ້ນນະເນາະທຸກຄົນ. ບາງເທື່ອກະເວົ້າແບບໃດອະ ເວົ້າບໍ່ດີຫັ້ນແຫຼະທຸກຄົນເອີຍເນາະ. ຈັ່ງໃດກະ ຖ້າວ່າເວົ້າອີ່ຫຍັງຜິດພາດໄປກະຂໍໂທດຂໍອະໄພນຳຫຼາຍໆເນາະ ຢ່ານັບຖືເຮົາເລີຍເນາະ. ກະຂໍໃຫ້ທຸກຄົນເປັນກຳລັງໃຈໃຫ້ແດ່ເດີ. ມາທຸກຄົນ ດຽວເຮົາກະຊິປິດຄລິບກ່ອນເນາະ ໄປກ່ອນເດີ ບາຍບາຍ.